ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງຂອງແຂວງ, ປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ໄດ້ມີການຖະແຫຼງຂ່າວຕໍ່ສື່ມວນຊົນຂອງແຂວງໄຊຍະບູລີ ໃນວັນທີ 6 ທັນວາ ປີ 2025 ນີ້ ບອກໃຫ້ຮູ້ວ່າ ແຂວງໄຊຍະບູລີເປັນແຂວງໜຶ່ງທີ່ມີປະຊາກອນຊ້າງຫຼາຍທີ່ສຸດ ຖ້າທຽບໃສ່ແຂວງອື່ນໆໃນ ສປປ ລາວ ແລະ ໄດ້ມີການຈັດງານມະຫະກຳບຸນຊ້າງທີ່ຜ່ານມາແລ້ວ 18 ຄັ້ງ. ຈຸດປະສົງກໍເພື່ອເປັນການອະນຸລັກຮັກສາຊ້າງບໍ່ໃຫ້ສູນພັນ, ເພາະວ່າຊ້າງເປັນມູນມໍລະດົກຂອງຊາດ ແລະ ທັງເປັນການສືບຕໍ່ໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ທີ່ຕິດພັນກັບຊ້າງມາຕັ້ງແຕ່ອະດີດ, ເຮັດໃຫ້ການຍືນຍົງຄົງຕົວ ແລະ ການຢູ່ກັບປະຊາຊົນບັນດາເຜົ່າ, ໂດຍສະເພາະພໍ່ແມ່ປະຊາຊົນແຂວງໄຊຍະບູລີ, ທັງເປັນການໂຄສະນາດຶງດູດນັກທ່ອງທ່ຽວທັງພາຍໃນ ແລະ ກະຕ່າງປະເທດ ໃຫ້ເຂົ້າມາທ່ຽວ ສປປ ລາວ ກໍຄືແຂວງໄຊຍະບູລີໃຫ້ຫຼາຍຂຶ້ນ. ຊຶ່ງການຈັດມະຫະກຳບຸນຊ້າງໃນປີນີ້ ແມ່ນຈະມີການກຳນົດເອົາໃນລະຫວ່າງວັນທີ 9 ຫາວັນທີ 16 ກຸມພາ ປີ 2025 ໂດຍການຮ່ວມມືລະຫວ່າງຄະນະອຳນາດການປົກຄອງຂອງແຂວງ ແລະ ສະມາຄົມນັກທຸລະກິດຊາວໜຸ່ມຂອງແຂວງໄຊຍະບູລີ ຮ່ວມກັນຈັດງານມະຫະກຳບຸນຊ້າງເປັນປີທີ 3. ສຳລັບການຈັດງານມະຫະກຳບຸນຊ້າງແຂວງໄຊຍະບູລີປີ 2026 ນີ້ ຖືວ່າເປັນຄັ້ງທີ 19 ມີຊ້າງເຂົ້າຮ່ວມ 50 ໂຕ ຕາມຈຳນວນປີ ຄົບຮອບການສະເຫຼີມສະຫຼອງວັນຊາດຂອງ ສປປ ລາວ ຄົບຮອບ 50 ປີ. ຊຶ່ງໃນງານຈະມີກິດຈະກຳຕ່າງໆ ກໍຄື ວັນທີ 10 ກຸມພາ ປີ 2026 ຕອນເຊົ້າ ຈະມີການແຂ່ງຂັນແລ່ນມິນິມາລາທອນ, ເຮັດພິທີຄອບຄວາຍ, ບໍລິການຂີ່ຊ້າງທົ່ວໄປ. ຕອນແລງຈະມີພິທີເປີດງານຕະຫຼາດນັດວາງສະແດງສິນຄ້າທັງພາຍໃນ ແລະ ກະຕ່າງປະເທດ. ຕອນຄ່ຳຊົມການສະແດງສິລະປະວັນນະຄະດີ. ວັນທີ 11 ແລະ ກະວັນທີ 12 ກຸມພາ ປີ 2026 ເປັນການຝຶກຊ້ອມໃຫຍ່ຂອງຂະບວນຂອງຊ້າງ, ກ້ອນກຳລັງຂອງແປດເຜົ່າ, ກ້ອນກຳລັງຂອງແຕ່ລະເມືອງ, ກ້ອນກຳລັງການສະແດງໃນພິທີເປີດ. ຕອນຄ່ຳຈະມີການປະກວດສາວງາມທິດາບຸນຊ້າງປະຈຳປີ ແລະ ໃນຕອນເຊົ້າຂອງວັນທີ 13 ກຸມພາ ປີ 2026 ຈະມີການຕັກບາດອຸທິດສ່ວນກຸສົນໃຫ້ຊ້າງ ແລະ ກະຄວານຊ້າງ, ກວດກາຄວາມພ້ອມໃນດ້ານການເປີດງານຢ່າງເປັນທາງການ. ໃນວັນທີ 14 ກຸມພາ ເປັນມື້ເປີດງານມະຫະກຳບຸນຊ້າງປະຈຳປີ 2026 ຢ່າງເປັນທາງການ ແລະ ຈະມີການຊົມການສະແດງກາຍະສິນຈາກສູນກາງ. ວັນທີ 15 ກຸມພາ 2026 ຈະມີບໍລິການຂີ່ຊ້າງຊົມເມືອງ, ທ່ຽວຊົມການສະແດງຂອງຊ້າງ, ບັນດາກິດຈະກຳໃນງານບຸນ. ໃນຕອນຄ່ຳຈະມີການສະແດງມິນິຄອນເສີດ ແລະ ໃນວັນທີ 16 ກຸມພາ ແມ່ນຈະມີພິທີມອບລາງວັນຕ່າງໆໃຫ້ຊ້າງ ແລະ ກະກ້ອນກຳລັງຂະບວນຄອນເສີດຂອງແຕ່ລະເມືອງ. ສຳລັບກິດຈະກຳທາງດ້ານການທ່ອງທ່ຽວ ມີກິດຈະກຳທີ່ສະແດງຂອງຊ້າງ 15 ລາຍການ ຢູ່ພາຍໃນຕົວເມືອງຂອງແຂວງໄຊຍະບູລີ ກໍມີສະຖານທີ່ສັກກາລະບູຊາ ເປັນຕົ້ນແມ່ນວັດສີບຸນເຮືອງ ບ້ານໃຫຍ່ ທີ່ໄດ້ມີການປະກາດເປັນມໍລະດົກທ້ອງຖິ່ນຂອງແຂວງ. ນອກນັ້ນຍັງມີສະຖານທີ່ກາບໄຫວ້ບູຊາຫໍຫຼັກເມືອງ ແລະ ກະວັດພູທອກ. ສ່ວນສະຖານທີ່ບໍລິການທ່ອງທ່ຽວກໍມີສູນອະນຸລັກຊ້າງພູແຄນ, ສູນອະນຸລັກຊ້າງ ຊ້າງລາວ, ອ່າງນ້ຳຕຽນ ແລະ ສວນສາທາລະນະລາວຍີ່ປຸ່ນໃຫ້ທ່ຽວຊົມ. ໃນການຈັດງານມະຫະກຳບຸນຊ້າງປີ 2026 ແຂວງໄຊຍະບູລີ, ພວກເຮົາກໍໄດ້ມີການຝຶກອົບຮົມໃຫ້ນັກທຸລະກິດ ແລະ ຜູ້ປະກອບການ ເພື່ອປັບປຸງຄຸນນະພາບການບໍລິການໃຫ້ດີຂຶ້ນ, ບໍ່ວ່າຈະເປັນຮ້ານອາຫານ, ບ່ອນພັກເຊົາ ແລະ ສະຖານທີ່ບໍລິການຕ່າງໆ ໃຫ້ມີຄວາມສະອາດປອດໄພ. ຄຽງຄູ່ກັນນັ້ນ, ກໍໄດ້ມີການຄວບຄຸມລາຄາສິນຄ້າໃຫ້ສົມເຫດສົມຜົນ ເພື່ອຕອບສະໜອງຄວາມປະທັບໃຈໃຫ້ແກ່ແຂກ, ນັກທ່ອງທ່ຽວທີ່ຈະທ່ຽວຊົມງານມະຫະກຳກິລາ ຫຼືວ່າງານບຸນຊ້າງຂອງພວກເຮົາໃນຄັ້ງນີ້. ຊຶ່ງບັນດາທ່ານຈະໄດ້ຮັບຮູ້ຂໍ້ມູນຂ່າວສານດັ່ງກ່າວຜ່ານທາງເຟສບຸກເພຈລາວສະຕາ ໂທລະພາບນະຄອນຫຼວງ, ເຟສບຸກໂທລະໂຄ່ງ, ເຟສບຸກວຽງຈັນທາມ ແລະ ນິວຢອກ BL. ຕ້ອງຂໍຂອບໃຈພາບຂ່າວຈາກທາງມະໄລວັນ ມານະທີດ້ວຍ. ປີນີ້ທາງໂທລະພາບລາວສະຕາເຮົາກະຫວັງວ່າຈະໄດ້ເປັນສ່ວນໜຶ່ງໃນງານບຸນຊ້າງຂອງແຂວງໄຊຍະບູລີເນາະ. ກະຖືວ່າງານນີ້ກະຖືວ່າຈະໄດ້ມີການຈັດຂຶ້ນ, ແຕ່ວ່າພິເສດກວ່ານັ້ນກະຄືວັນທີ 14 ກຸມພາເນາະ, ກະຖືວ່າເປັນງານບຸນຊ້າງນັ້ນເອງ. ຖ້າຕິດຕາມເບິ່ງນຳກັນວ່າທາງໂທລະພາບລາວສະຕາຂອງພວກເຮົາຈະໄດ້ຮັບກຽດຖ່າຍທອດສົດກັນບໍ່ເນາະ ໃນປີນີ້. ຖືວ່າບຶດດຽວເນາະ ຈະຮອດອີກແລ້ວງານມະຫະກຳບຸນຊ້າງ. ສະນັ້ນແລ້ວຖ້າຕິດຕາມນຳກັນເພີ່ມຕື່ມທ່ານຜູ້ຊົມ.